ສະບາຍດີພໍ່ແມ່ພີ່ນ້ອງ ວັນນີ້ຖືວ່າມາໄຮ່ເນາະ ໄຮ່ຢູ່ສວນຄືເກົ່າ. ໂອ້ ບັນດາເດັກໆ ເບິ່ງໂທລະສັບ. ໄຮ່ເຂົ້າເນາະນີ້ເນາະ ຫູດແລ້ວແດ່ແຫຼະ ແຕ່ວ່າຍັງອີກສ່ວນໜຶ່ງ ຍັງບໍ່ທັນສຳເລັດເທື່ອ. ເຂົາຈະຢູ່ເບື້ອງຫຼັງ. ມື້ນີ້ກໍຖືວ່າມີເມນູເນາະ ໝານປາກຢູ່ ມາໄຮ່ມື້ນີ້. ນີ້ ພີ່ນ້ອງເອີ້ນວ່າໂຕຫຍັງເກາະນີ້? ນີ້ ນີ້ ອັນຂົນມັນແຂງໆ ແຂງໆ ແຂງໆ ແທງຄົນກໍໄດ້ເນາະ. ນີ້ ໂຕເໝັນເນາະ ນີ້ເອີ້ນໂຕເໝັນ ເໝັນຖືກແຮ້ວ ບໍ່ແມ່ນແຮ້ວເຮົາດອກ ແຮ້ວຫົວໜ້າເພິ່ນ ແຮ້ວພໍ່ເຖົ້ານະ ເພິ່ນໄປຢາມແຕ່ເຊົ້ານີ້ ຖືກແຮ້ວໃຫຍ່ເຕີບ ອັນນີ້ຫົວມັນ ເຮັດກິນແລ້ວສ່ວນໜຶ່ງ. ອັນນີ້ບ່າວພິນຊິເຮັດເມນູບໍ່ມີຫຍັງຫຼາຍ ກໍມີແຕ່ວ່າຊິຊອຍໆໆ ເປັນຕອນນ້ອຍໆໆໆ ແລ້ວກະເອືອບເນາະ ເອືອບ. ບັດນີ້ເຄື່ອງເອືອບ ເກືອ ແປ້ງນົວ ຫົວຜັກທຽມ ຂ່າ ຫົວສີໄຄ ຕຳໃສ່ກັນແລ້ວຊິເອືອບ. ບັດນີ້ຊິລົງມືເລີຍບັດນີ້. ຊອຍແລ້ວແຫຼະເນາະ ໄວ້ສ່ຳຕັດຕໍ່ໂລດບັດນີ້. ຕົວນີ້ຊິເອົາໄວ້ອົບຕອນແລງ ຕົວນີ້ຊິເອືອບ ເອົາ ເອືອບປີ້ງ. ໂອ້ ບັນດາເດັກໆ ບັນດາພວກກວນໆ ນະ ພວກກວນນີ້ ພາສາລາວແປວ່າລູກ ແຕ່ວ່າຄັນພາສາລາວເຮົານີ້ວ່າກວນນີ້ກໍແມ່ນວ່າມັນສັບສົນເຮົາຫັ້ນແຫຼະ. ເອົາຄົກມາເບິ່ງ ກ່ອນ. ໂອ້ ຢ້ານຂອງເອືອບຂ້ອຍບໍ່ຫຼາຍນະ. ລ້າງເອງເດີ. ມື້ນີ້ເປັນພໍ່ຄົວຢູ່ເຮືອນ ມື້ນີ້ເຂົາເຈົ້າລົງຫູດເຂົ້າ ລະໄປສ່ຳຊົ່ວໂມງໜຶ່ງ ຊົ່ວໂມງປາຍ ຕິ ກໍຍັງເຂົ້າແດ່. ໂອ້ ຢ້ານເກືອບໍ່ພໍຢູ່ດອກ. ວ້າຍເນາະ ເດັກໆ ນີ້ກວນຂະໜາດເວີຍ. ໂອ້ຍ ແຊບເນາະ. ເກືອມາເບິ່ງຫາ ມີຫຍັງບໍ່ເກືອ? ຍັງບໍ່ຫຼາຍເລີຍ. ດີແລ້ວຊັ້ນ. ອ້າ ຂ້ອຍເດ້ ບໍ່ມີແລ້ວ. ດຽວມັນຍັງຖົງໃຫຍ່ຕິ ເບິ່ງໃນຖົງຂາວ. ເອົາໄວ້ກິນກັບເຂົ້າເດີ. ມາເດີພໍ່ແມ່ພີ່ນ້ອງເດີ ກິນກັນເດີ. ຜູ້ໃດໄປໄກມາໃກ້ກໍມາແວ່ໄດ້ເດີ. ພີ້ແຫຼະ ແຖວຫາດາວຊີພີ້ແຫຼະ. ຖືເຫຼົ້າມານຳແດ່. ມາໃຫ້ທັນ ມາບໍ່ທັນເບິດກ່ອນ 2-3 ວັນນີ້ກ້ຽງຕັບເລີຍເດ້ນີ້. ເຜີໆ ນີ້ບໍ່ເຖິງ 2 ວັນ 3 ວັນດອກ. ອັນນີ້ກໍມີແຕ່ຜູ້ຍິງ ຜູ້ຊາຍຜູ້ດຽວມາແກມນີ້ ເຮືອນອື່ນນີ້ ເບິ່ງແມ່ນນີ້. ເອົາໄວ້ກິນກັບເຂົ້າຕິ ຊູໆ. ດຽວຈັກໜ່ອຍບ່າວລ້າງມືແລ້ວຊິແຕ່ງໃຫ້ເດີ. ພັກຕົວນີ້ກ່ອນ. ມັນໆ ແດ່ຈັກໜ່ອຍ ແຊບຂະໜາດໃດນີ້. ປີ້ງເໝັນ ມັນປະມານຄືຕອນນັ້ນນະເນາະພໍ່ເນາະ. ຕອນນັ້ນກິນເລື້ອຍໆ ຕອນນະ ຊ່ວງນີ້ບໍ່ຄ່ອຍໝານປານໃດ ຊ່ວງນີ້ດົນເທື່ອໜຶ່ງ. ຕອນນັ້ນໝານແຕ່ໝູແລ້ວຕອນນັ້ນ ດຽວນີ້ບໍ່ໝານປານໃດ ເດືອນ 3 ເດືອນ 4 ພຸ້ນເດຊິໝານ. ໂອ້ຍ ໂອ້ຍ. ແຕະນະ ບໍ່ໄດ້ໄປເອົາຢູ່ເຮືອນໂຕເກົ່າ. ກະແຕບໍ່ໄດ້ເອົາຢູ່ເຮືອນລຸງ ກະແຕມັນອອກໝົດ. ກະແຕມີຜ້າອັດເບື້ອງນີ້ສະບາຍ ປີນປັບໂລດ.